ສະບາຍດີ. ໂອ້ ມາເລາະເຂົ້າງາມບໍ່ລູກ? ເຂົ້າງາມ ເອົາຫຍັງໃສ່ຄືງາມແທ້ເຂົ້ານີ້? ບີອອກແກນ. ອໍ ບີ ບີອອກແກນ. ໂອ້ ເປັນປຸຍບໍ່ ຫຼືວ່າແນວໃດ? ເປັນປຸຍຫຼືເປັນຢາ? ປຸຍ. ປຸຍ ອໍ ປຸຍນ້ຳ. ປຸຍຊື່ຈັ່ງໃດນະລູກ? ປຸຍມີຫຍັງ? ບີອອກແກນ. ໂອ້ ບີອອກແກນເນາະ. ບີໂກ. ໂອ້ ນ້ອງໂຄນານີ້ສີດບີໂກ. ບີໂກແກນ. ໂອ້ ງາມ ງາມ ງາມເຂົ້າເນາະ. ສີດໄປຈັກເທື່ອແລ້ວນ້ອງນະ? ສີດໄປຈັກເທື່ອແລ້ວລູກ? ໂອ້ ໂອ້ ບໍ່ລົງ ບໍ່ລົງລູກ ບໍ່ລົງ ບໍ່ລົງ. ໂອ້ຍ ພີ່ນ້ອງເອີຍ ເຂົ້າເພິ່ນຄັກໆເນາະ ເພິ່ນສີດບີໂກ ໂອ້ຍ ພີ່ນ້ອງເນາະ. ເພາະວ່າອັນນີ້ກະເອົາຊີວິພາບມາໃສ່ຕອນເຮົາດຳເນາະ ພໍ່ແມ່ພີ່ນ້ອງ ແລ້ວກະມາພໍແຕກກົກແຕກກໍ ແລ້ວກະສີດບີໂກ ຫຼືວ່າບີອອກແກນ ພໍ່ແມ່ພີ່ນ້ອງເອີຍ ນຳເນາະ. ຄັກ ພໍ່ແມ່ພີ່ນ້ອງເອີຍ ເຂົ້າປີນີ້ຄັກກວ່າແຕ່ເກົ່າເນາະ ພໍ່ແມ່ພີ່ນ້ອງເນາະ. ໄປ ພໍ່ແມ່ພີ່ນ້ອງ ໄປຕິດຕາມຊົມນຳກັນເນາະ. ມື້ນີ້ກະມາທັງບັນຍາກາດກະຄ່ອຍຄ່ຳດົງແດງ ພໍ່ແມ່ພີ່ນ້ອງເອີຍ ກະເລີຍຖ່າຍທຳບັນຍາກາດໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຕິດຕາມຮັບຊົມກັນເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່ານາແຫ່ງນີ້ນະ ມັນຢາກນູນແດ່ ພໍ່ແມ່ພີ່ນ້ອງ ເພາະວ່າຂາດມິດຝົນບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ໃນເວລາຝົນບໍ່ຕົກຈັກສີ່ຫ້າມື້ນີ້ກະແຫ້ງ ພໍ່ແມ່ພີ່ນ້ອງເອີຍ ເພາະວ່ານາຂອງພໍ່ນ້ອງໂຄນານີ້ມັນນູນໆ ພໍ່ແມ່ພີ່ນ້ອງເອີຍ ແຖວນີ້ເນາະ. ໂດຍ ກະໄດ້ຖ່າຍທຳໃຫ້ເລີຍ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກະເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງ. ເຂົ້າກະງາມຄັກ ພໍ່ແມ່ພີ່ນ້ອງເອີຍ ມື້ນີ້ເນາະ. ມີແຕ່ໃຊ້ຊີວິພາບ ພໍ່ແມ່ພີ່ນ້ອງ ຫຼືວ່າໃຊ້ດຳ ແລ້ວກະໃຊ້ຊີວິພາບລົງໄປ ພໍ່ແມ່ພີ່ນ້ອງ ແລ້ວກະມາໄລ່ສັກພັກ ໄລ່ພໍຈະແຕກກໍກະສີດບີອອກແກນ ພໍ່ແມ່ພີ່ນ້ອງ ຫຼືວ່າບີໂກເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ອັນນັ້ນກະທາງຕາເວັນຕົກ ພໍ່ແມ່ພີ່ນ້ອງ. ອັນນີ້ແປງຂອງນາພໍ່ໂຄນາ ພໍ່ແມ່ພີ່ນ້ອງ. ພຸ້ນແຫຼະ ພຸ້ນຈົນຮອດເສົາໄຟພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່ ເສົາໄຟ ພໍ່ແມ່ພີ່ນ້ອງ ຍາວລົງໄປ ພໍ່ແມ່ພີ່ນ້ອງເອີຍເນາະ. ທາງພຸ້ນແມ່ນ້ອງໂຄນາ ພໍ່ແມ່ພີ່ນ້ອງ ເຂົ້າຂຽວຄັກ ພໍ່ແມ່ພີ່ນ້ອງເອີຍ. ໄປນ້ອງໄປ ໄດ້ຖ່າຍທຳໃຫ້ເບິ່ງ. ບາງຄົນກະມັກທາງທົ່ງໄຮ່ທົ່ງນາ ພໍ່ແມ່ພີ່ນ້ອງ ບາງທ່ານກໍມັກຊົມເນາະ ມັກຊົມເຂົ້າ ພໍ່ແມ່ພີ່ນ້ອງເອີຍ. ອັນນີ້ປີນີ້ເນາະ ກະໃສ່ເຂົ້າພັນ 16 ພໍ່ແມ່ພີ່ນ້ອງເອີຍ ກະຍັງບໍ່ເຄີຍໃສ່ຈັກເທື່ອ ພໍ່ແມ່ພີ່ນ້ອງ. ປີນີ້ອາດຈະເປັນປີແລກແຮກໝານ ພໍ່ແມ່ພີ່ນ້ອງເນາະ ເພາະວ່າເຫັນແຕ່ໝູ່ເຂົາໃສ່ວ່າ ເປັນຈັ່ງຊັ້ນຈັ່ງຊີ້ ວ່າໄດ້ເຂົ້າດີປະມານນີ້ ພໍ່ແມ່ພີ່ນ້ອງເນາະ. ຄັກຫຼາຍ ພໍ່ແມ່ພີ່ນ້ອງ ຄັກສຸດຍອດ ພໍ່ແມ່ພີ່ນ້ອງເອີຍ. ນີ້ເປັນຄັນແດນເດີ ພໍ່ແມ່ພີ່ນ້ອງ ແດນກັບອີກເຈົ້າໜຶ່ງ ພໍ່ແມ່ພີ່ນ້ອງເນາະ. ນາພໍ່ໂຄນາກະບໍ່ຫຼາຍ ພໍ່ແມ່ພີ່ນ້ອງ ມີຢູ່ແປງໜຶ່ງກະຍາວເຕີບຢູ່ ພຸ້ນ ຍາວລົງໄປພຸ້ນແຫຼະ ພໍ່ແມ່ພີ່ນ້ອງ ໃກ້ເສົາໄຟພຸ້ນແຫຼະເນາະ. ປານ້ອງໂຄນາປະ ຢ່າຜ່ານໄປຜ່ານມາລູກຫຼານນີ້ ປ່າຫຍ້າມັນຄັນເດີລູກ ຢ່າ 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 ໄປ ໄປ ໄປ. ຕິດຕາມຊົມແດ່ ພໍ່ແມ່ພີ່ນ້ອງເອີຍ ໃຫ້ກຳລັງໃຈນຳເນາະ. ເຂົ້າຄັກ ພໍ່ແມ່ພີ່ນ້ອງເອີຍ ແຕ່ວ່າເສຍແຕ່ນ້ຳບໍ່ມີ ພໍ່ແມ່ພີ່ນ້ອງ ເພາະວ່າມັນແຫ້ງເນາະ ເພາະວ່າຝົນບໍ່ໄດ້ຕົກຫຼາຍມື້ແລ້ວ ພໍ່ແມ່ພີ່ນ້ອງ ຕົກກະບໍ່ແຮງ ບໍ່ພໍຊິໄດ້ນ້ຳເນາະ ພໍ່ແມ່ພີ່ນ້ອງ. ນາຂອງພໍ່ໂຄນານີ້ມັນກະຢາກຍາກແດ່ທາງນ້ຳ ພໍ່ແມ່ພີ່ນ້ອງເອີຍ ມັນຢາກນູນໆເນາະ ພໍ່ແມ່ພີ່ນ້ອງ. ພຸ້ນນະ ຄັກແນ່ ພໍ່ແມ່ພີ່ນ້ອງເອີຍ ປີນີ້ນາໃຜກະຄັກເນາະ ພໍ່ແມ່ພີ່ນ້ອງເອີຍ. ພວກນາພໍ່ນ້ອງພອຍ ນ້ອງແພ ພໍ່ແມ່ພີ່ນ້ອງເນາະ ກັບນີ້ເຂົ້າເພິ່ນແມ່ນ ພໍ່ແມ່ພີ່ນ້ອງ ເຂົ້າເບິດແມ່ນເບິດເລີຍແຖວນີ້ເນາະ. ອຸ້ຍ ອັນນີ້ທາງຕອນນີ້ກະເຮົາຍ່າງຕາມຄັນແດນ ພໍ່ແມ່ພີ່ນ້ອງເອີຍ. ນີ້ຝັ່ງນີ້ເປັນນາຫວ່ານເດີ ພໍ່ແມ່ພີ່ນ້ອງ ນາຫວ່ານກະຈົນວ່າເບິ່ງບໍ່ອອກ ພໍ່ແມ່ພີ່ນ້ອງ ງາມຄັກເນາະ ແຕ່ວ່າເບິ່ງແຕ່ເປັນກະຍ່ອມກະແຍ່ມເນາະ. ນີ້ເປັນນາຫວ່ານ ພໍ່ແມ່ພີ່ນ້ອງເອີຍ ກະງາມຄືກັນ ເຂົ້າເພິ່ນກະເນາະ. ອັນນີ້ເປັນນາດຳ ພໍ່ແມ່ພີ່ນ້ອງເອີຍ. ຖ້າວ່າຢາກຊົມບັນຍາກາດແບບສົດໆ ພໍ່ແມ່ພີ່ນ້ອງເອີຍ ກະໃຫ້ດູທາງຄລິບພໍ່ນ້ອງໂຄນາໄດ້ ຫຼືວ່າບ່າວຈັນ ພໍ່ແມ່ພີ່ນ້ອງເອີຍ ກະໄດ້ຖ່າຍທຳບັນຍາກາດຄ່ອຍຄ່ຳລົງແລງ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະຊິເລາະຄັນນາ ພໍ່ແມ່ພີ່ນ້ອງເອີຍ ຊິເລາະກັບເລີຍເນາະ. ໄຮ່ນີ້ມີນ້ຳຄັກ ພໍ່ແມ່ພີ່ນ້ອງ ນ້ຳກຳລັງພໍດີເນາະ. ຄັກແນ່ ພໍ່ແມ່ພີ່ນ້ອງເອີຍ. ໃຊ້ໄລ່ຝົນ ພໍ່ແມ່ພີ່ນ້ອງ ຊີວະພາບເນາະ. ຖ້ານາທົ່ງໃດ ພໍ່ແມ່ພີ່ນ້ອງ ບໍ່ມີປຸຍຊີວະພາບເນາະ ມັນກະງາມພໍເບິດລິດເຄມີເນາະ ມັນກະຊິຢຸດໄປ ພໍ່ແມ່ພີ່ນ້ອງ. ອັນນີ້ງາມຈົນທ້າວອອກ ພໍ່ແມ່ພີ່ນ້ອງ ຂຶ້ນວ່າຈົນຂຽວຈົນທ້າວອອກ ພໍ່ແມ່ພີ່ນ້ອງເອີຍ ພຸ້ນນະ. ອຸ້ຍ ອັນນີ້ຂຶ້ນທາງຕາເວັນຂຶ້ນເດີ ພໍ່ແມ່ພີ່ນ້ອງເນາະ. ພຸ້ນແຫຼະ ຍາວໄປຮອດຕົ້ນໝາກມ່ວງ ພໍ່ແມ່ພີ່ນ້ອງ ທາງຕາເວັນຂຶ້ນເນາະ. ທາງນີ້ ອັນນີ້ເຮົາຢູ່ລະຫວ່າງຈຸດ ບໍລິເວນ ພໍ່ແມ່ພີ່ນ້ອງ. ອັນນີ້ພຸ້ນແຫຼະ ເສົາໄຟຟ້າພຸ້ນແຫຼະ ເລີຍເສົາໄຟຟ້າໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ເປັນແດນເນາະ ແດນທີ່ຈະສຸດ ພໍ່ແມ່ພີ່ນ້ອງ. ຍາວຢູ່ ພໍ່ແມ່ພີ່ນ້ອງ ແຕ່ວ່າຄວາມກວ້າງນີ້ກໍຊິບໍ່ກວ້າງແຮງ ພໍ່ແມ່ພີ່ນ້ອງເອີຍ. ກໍພໍດີປະລິມານກັບດຳມ່ວນ ພໍ່ແມ່ພີ່ນ້ອງເອີຍ. ອັນນີ້ເປັນແປງທົ່ງນາບ້ານຫ້າງ ພໍ່ແມ່ພີ່ນ້ອງເອີຍ ນາບ້ານຫ້າງເນາະ. ແຕ່ລຸ້ນປູ່ຕາຍາຍ ປູ່ທວດເຮົາພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ແຕ່ງຕັ້ງມາວ່າເປັນນາບ້ານຫ້າງແຫ່ງນີ້ ພໍ່ແມ່ພີ່ນ້ອງເອີຍ. ກໍເລີຍຕິດຕໍ່ຕາມກັນມາເນາະ. ພໍ່ນ້ອງຄົນໜ້ານີ້ກໍມີນາຢູ່ສາມແປງ ພໍ່ແມ່ພີ່ນ້ອງເອີຍ. ແປງໜຶ່ງກໍພຸ້ນພາກທາງ ພໍ່ແມ່ພີ່ນ້ອງ ຫຼືວ່າເປັນນາປ່າແຊງເນາະ. ທາງພໍ່ແມ່ພີ່ນ້ອງເຮົາເຄີຍເວົ້າກັນມາ ຫຼືວ່າລຸ້ນປູ່ລຸ້ນຍ່າຕາຍາຍ ພໍ່ແມ່ພີ່ນ້ອງເອີຍ ເປັນນາປ່າແຊງ. ນາປ່າແຊງນີ້ເຮົາຍັງບໍ່ໄດ້ຖ່າຍໃຫ້ທາງອັນ FC ຫຼືວ່າພໍ່ແມ່ພີ່ນ້ອງໄດ້ຮັບຊົມ ພໍ່ແມ່ພີ່ນ້ອງ ເພາະວ່າເຮົາກໍຖ່າຍທາງນາແຫ່ງນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ຖ່າຍເປັນໄລຍະໄລຍະ. ອັນນີ້ແປງແລກ ພໍ່ແມ່ພີ່ນ້ອງ ແປງແລກເລີຍ ພໍ່ແມ່ພີ່ນ້ອງເອີຍ ເພາະວ່າມີຢູ່ສາມແປງ ພໍ່ແມ່ພີ່ນ້ອງເອີຍ. ເພາະວ່າມື້ອື່ນເນາະ ເຮົາອາດຊິໄປຖ່າຍທຳທາງນາອີກແປງໜຶ່ງ ພໍ່ແມ່ພີ່ນ້ອງ ຫຼືວ່າເປັນນາປ່າແຊງ ພໍ່ແມ່ພີ່ນ້ອງເນາະ. ນາປ່າແຊງຢູ່ຕໍ່ໆໄປອີກ ພໍ່ແມ່ພີ່ນ້ອງ ແລ້ວກໍມີອີກແຫ່ງໜຶ່ງເນາະ ແຫ່ງທີສາມ ມັນກໍຊິເປັນນາມ່ອງ ພໍ່ແມ່ພີ່ນ້ອງ ນາມ່ອງ ນາຕີນບ້ານ ພໍ່ແມ່ພີ່ນ້ອງ ທາງບ້ານໂຄກປ່າຫວາຍເນາະ ພໍ່ແມ່ພີ່ນ້ອງເນາະ. ກໍຊິໄດ້ຖ່າຍທຳໃຫ້ທາງ FC ເຮົາໄດ້ຕິດຕາມຮັບຊົມ ພໍ່ແມ່ພີ່ນ້ອງເລີຍເນາະ. ອັນນີ້ໃຊ້ຊີວະພາບລ້ວນໆ ຫຼືວ່າໃຊ້ບີອໍແກນລ້ວນໆ ພໍ່ແມ່ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ໃຊ້ເຄມີແນວອື່ນ ພໍ່ແມ່ພີ່ນ້ອງເນາະ. ງາມຄັກ ພໍ່ແມ່ພີ່ນ້ອງ ພຸ້ນນະ ໝາກແຕງ ແຖວຄັນໜອງ ພໍ່ໝາກແຕງ ແມ່ນ້ອງຄົນໜ້າເພິ່ນ ພໍ່ແມ່ພີ່ນ້ອງ ພຸ້ນນະ ຍາວສຸດຄັນໜອງເລີຍ ພໍ່ແມ່ພີ່ນ້ອງ. ອຸ້ຍ ເຂົ້າຄັກ ພໍ່ແມ່ພີ່ນ້ອງເອີຍ ປີນີ້ເນາະ ຄັກກວ່າປີກ່ອນໆ ພໍ່ແມ່ພີ່ນ້ອງເອີຍ. ປີກ່ອນວ່າຄັກກະ ອັນນີ້ກະຍັງບໍ່ໄດ້ຄັກສ່ຳນີ້ ພໍ່ແມ່ພີ່ນ້ອງ. ອັນນີ້ມັນສະເໝີຜືພາບກັນໄປ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງ ໃຫ້ເຂົ້າງາມຕະຫຼອດໄປ ພໍ່ແມ່ພີ່ນ້ອງເອີຍ. ມື້ນີ້ນີ້ຊິໄປຖ່າຍອີກແປງໜຶ່ງ ພໍ່ແມ່ພີ່ນ້ອງ ຫຼືວ່າໄປຖ່າຍອີກນາອີກທີ່ໜຶ່ງເນາະ ທາງພຸ້ນ ພາກທາງພຸ້ນ ພໍ່ແມ່ພີ່ນ້ອງ ເພາະວ່າທາງນາປ່າແຊງ ພໍ່ແມ່ພີ່ນ້ອງເນາະ. ອັນນີ້ເປັນນາບ້ານຫ້າງ ພໍ່ແມ່ພີ່ນ້ອງເອີຍ. ເອົາ ໂອເຄ ໂອເຄ ພໍ່ແມ່ພີ່ນ້ອງ ກໍຊິໄດ້ຖ່າຍທຳບັນຍາກາດທາງ FC ເບິ່ງ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຊິມາຮອດນີ້ກໍຊິຖ່າຍທີ່ບ່ອນສຸດເລີຍ ພໍ່ແມ່ພີ່ນ້ອງ. ນີ້ເສົາໄຟຟ້ານີ້ ພໍ່ແມ່ພີ່ນ້ອງ ຍາວມາເຖິງນີ້ເລີຍເນາະ. ລອງເບິ່ງກ່ອນ. ເຂົ້າຂຽວຄັກ ພໍ່ແມ່ພີ່ນ້ອງ. ນີ້ ພໍ່ແມ່ພີ່ນ້ອງ ຍາວຂຶ້ນໄປເນາະ ຍາວຂຶ້ນໄປພຸ້ນແຫຼະ ພໍ່ແມ່ພີ່ນ້ອງ ເທິງຕົ້ນໄມ້ຂາວໆພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເຂົ້າຄັກໆໆ ປີນີ້ ພໍ່ແມ່ພີ່ນ້ອງ. ວ່າປີກ່ອນໆກໍຄັກຢູ່ຫາກ ແຕ່ວ່າມັນກໍບໍ່ຄັກສ່ຳນີ້ ພໍ່ແມ່ພີ່ນ້ອງ. ປີນີ້ຄັກກວ່າປີກ່ອນໆ ພໍ່ແມ່ພີ່ນ້ອງເອີຍ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຈົບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ. ຄ່ອຍເຈີກັນໃນຄລິບໜ້າເດີ ພໍ່ແມ່ພີ່ນ້ອງ. ວ່າຜິດພາດປະການໃດ ກະຂໍໂທດຂໍອະໄພເນາະ. ກ່າວຄຳວ່າສະບາຍດີ ສະບາຍດີ.